ບອບຄອມມູນິດບໍ່ທັນໄດ້ເຂົ້າມາປະເທດລາວ ພີ່ນ້ອງ ບໍ່ທັນໄດ້ມີ. ສະນັ້ນຈັ່ງວ່າເກີດສູ້ລົບຕົບຕີກັນ ເກີດສົງຄາມກັນ ຍືດເຍື້ອຍາວນານມາ ມາເຈລະຈາກັນແຕ່ 1954 62 ກໍບໍ່ສຳເລັດເນາະ 64 62 ກໍບໍ່ສຳເລັດສັນຍາກັນວ່າຊິຢຸດຍິງຢຸດຕິສົງຄາມຢູ່ໃນປະເທດລາວ ກໍຍັງສູ້ລົບກັນຢູ່. ແລ້ວບາດນີ້ສູ້ລົບກັນມາແຕ່ໃສບາດນີ້? ຄັນຊິເວົ້າແລ້ວຫັ້ນ ພວກທີ່ວ່າອອກໄປຕໍ່ສູ້ກໍບໍ່ມີພວກຫຼວງຫຼາຍດອກພີ່ນ້ອງ ກໍບໍ່ຫຼວງຫຼາຍດອກ ຄັນຊິນັບກໍບໍ່ຮອດ 200 ຄົນຊ້ຳ ການຕໍ່ສູ້ຫັ້ນ ໃນໄລຍະນັ້ນ ເລີ່ມແລກຫັ້ນ ກໍບໍ່ມີໃຜ. ສະນັ້ນຈັ່ງວ່າ ໃນລະຫວ່າງການຕໍ່ສູ້ 54 ຫາ 73 ນັ້ນ ຂ້າພະເຈົ້າເຫັນໄດ້ຫັ້ນ ແມ່ນເພິ່ນເອົາແກວເຂົ້າມາລຸກລານປະເທດລາວ ເອົາແກວເຂົ້າມາລຸກລານປະເທດລາວ ມາ ສູ້ໂຈມຕໍ່ສູ້ກັບພວກທະຫານຝ່າຍພະລາຊະອານາຈັກລາວ ໃນທົ່ວປະເທດລາວນີ້ແມ່ນມີແຕ່ແກວທັງໝົດ. ອັນເຮົາເຫັນໄດ້ວ່າເປັນຫຍັງຈຶ່ງເວົ້າວ່າແກວ ເປັນຫຍັງຈຶ່ງວ່າແກວ ເຖິງເທົ່າປັດຈຸບັນນີ້ ເພິ່ນຍັງຂຸດຄົ້ນເອົາກະດູກຂອງແກວຫັ້ນຄືນເມືອຮາໂນ້ຍ ເຫັນບໍ່? ຄືນເມືອປະເທດແກວ. ແລ້ວຂ້າພະເຈົ້າບໍ່ເຫັນວ່າ ອັນນະ ປະຊາຊົນລາວຫັ້ນເຂົ້າໃຈວ່າ ລັດ ອັນນະ ອາເມລິການີ້ໄປຖິ້ມລະເບີດໃສ່ປະຊາຊົນລາວ. ໃນໄລຍະນັ້ນປະຊາຊົນລາວມີພຽງແຕ່ 3 ລ້ານຄົນເດີພີ່ນ້ອງເດີ 3 ລ້ານຄົນ. ແລ້ວຂ້າພະເຈົ້າບໍ່ເຫັນວ່າຄົນລາວນີ້ຕາຍ ແລ້ວບໍ່ເຫັນປະຊາຊົນລາວນີ້ ອັນ ຫຼືວ່າລັດຖະບານລາວນີ້ໄປຂຸດຄົ້ນເອົາກະດູກທະຫານລາວ ຫຼືຄົນລາວຫັ້ນ ອັນນະ ໃນສະໜາມລົບ ຫຼືຢູ່ຫັ້ນ ບໍ່ມີ ມີແຕ່ກະດູກແກວພີ່ນ້ອງ ທີ່ເພິ່ນຂຸດຄົ້ນຄູ່ມື້ນີ້. ອັນນີ້ເປັນຫຼັກຖານ ເຫັນບໍ່? ເປັນຫຼັກຖານຈັ່ງວ່າແກວຫັ້ນເຂົ້າມາລຸກລານປະເທດລາວ. ສະນັ້ນຈັ່ງວ່າແກວຫັ້ນມັນມາຕາຍຍ້ອນຫຍັງ? ຍ້ອນລູກລະເບີດການສູ້ລົບກັບທະຫານພະລາຊະອານາຈັກລາວ ກັບພວກຂ້າພະເຈົ້ານີ້ແຫຼະ. ຂ້າພະເຈົ້າຢັ້ງຢືນວ່າຂ້າພະເຈົ້ານີ້ຜູ້ໜຶ່ງຕໍ່ສູ້ໃນໄລຍະນັ້ນກັບແກວ ນີ້ແຫຼະ. ສະນັ້ນຈັ່ງວ່າຢາກໃຫ້ຍາດຕິພີ່ນ້ອງເຮົານີ້ ລູກຫຼານຜູ້ເກີດໃໝ່ໃຫຍ່ລຸ້ນນີ້ ຮູ້ຈັກວ່າສົງຄາມຫັ້ນເກີດຢູ່ຫວຽດນາມ ແຕ່ວ່າຫວຽດນາມໃຊ້ທະຫານເຂົ້າມາລຸກລານໃນປະເທດລາວ ເພື່ອຢາກຫວັງຍຶດຄອງເອົາປະເທດລາວນີ້ ອັນຍ້ອນຄວາມຕົວະຍົວະຫຼອກລວງຂອງໂຮຈິມິນ ຕົວະຍົວະສຸພັນນະວົງ ຕົວະຍົວະບຸກຄົນ ອັນນະ ລາວອິດສະຫຼະທຸກມື້ນີ້ແຫຼະ ອັນທີ່ວ່າເພິ່ນເປັນຜູ້ນຳບໍ ມີຄຳໄຕບໍ ມີສີສະຫວາດ ແກ້ວບຸນພັນ ພວກນີ້ລະ ພວກພໍ່ເຖົ້າສິງກະໂປ ພວກນີ້ເຂົ້າໄປຢູ່ນຳກັນ ລວມນຳກັນໝົດ. ພວກນີ້ມີພູມີ ວົງວິຈິດ ມີອັນນະ ຫຍັງ ເຈົ້າສຸກ ວົງສັກບໍ ມີຫຍັງຢູ່ໃນຫັ້ນ ລວມໆກັນຢູ່ໃນຫັ້ນໝົດ ຫຼາຍໆ ຫຼາຍໆທ່ານ ເສນາ. ຂ້າພະເຈົ້າກະບໍ່ມີບັນຊີໄດ້ຈຳຈື່ໄວ້ ເພາະວ່າມັນກະ ຄັນຊິເວົ້າໄປໂດຍຕົວປາກເປົ່ານີ້ກະຢາກຫຼົງລືມເນາະ ບໍ່ຈື່ຊື່ເພິ່ນຫຼາຍປານໃດ. ມີໜູຮັກ ໄກສອນ ຊິເວົ້າແລ້ວເນາະ ພູນ ສີປະເສີດ ພວກນີ້ແຫຼະ ອອກຕໍ່ສູ້ໃນສະໄໝນັ້ນ. ແລ້ວບັດນີ້ ຄັນວ່າຕໍ່ສູ້ເພື່ອຢາກໄດ້ເອກະລາດປະຊາທິປະໄຕ ພັດບໍ່ແມ່ນແນວນັ້ນ ພີ່ນ້ອງ ພັດເອົາແກວເຂົ້າມາລຸກລານ ແມ່ນເອົາລະບອບຄອມມິວນິດເຂົ້າມານຳ ເຫັນບໍ່? ສະນັ້ນຈັ່ງວ່າເວລາເຊັນສັນຍາປີ 1922 ກຸມພາ 21 ກຸມພາ 1972 73 ນັ້ນ ຂ້າພະເຈົ້າກໍຍັງຢູ່ໃນແນວໜ້າພຸ້ນແຫຼະ ຢູ່ເຂດ ຢູ່ອັນນ່າ ຢູ່ໃນສະໜາມລົບ ແມ່ນບໍ່? ຢູ່ຟຣັນລາຍພຸ້ນແຫຼະ. ຄັນເວົ້າແລ້ວກໍດີ ຕໍ່ສູ້ກັນ ບໍ່ແມ່ນໄດ້ຕໍ່ສູ້ກັບພວກລາວອິດສະຫຼະນີ້ເດ້ ຕໍ່ສູ້ກັບແກວ ພີ່ນ້ອງ ມີແຕ່ແກວທັງນັ້ນ ກອງທັບແກວເຂົ້າມາ. ສະນັ້ນຈັ່ງວ່າຜູ້ທີ່ຕາຍຫຼາຍທີ່ສຸດຢູ່ໃນເມືອງລາວນີ້ແມ່ນແກວ ລາວເຮົານີ້ບໍ່ໄດ້ມີດອກ. ຂ້າພະເຈົ້າບໍ່ເຫັນເພິ່ນໄປຂຸດຄົ້ນເອົາກະດູກອັນທະຫານລາວຂຶ້ນມາວ່າ ທະຫານລາວນີ້ຕາຍ ແຕ່ວ່າອັນນີ້ເຮົາບໍ່ເຫັນເນາະ ຄັນເຮົາບໍ່ເວົ້າເລື່ອງຝ່າຍພະລາຊະອານາຈັກລາວ ເພາະວ່າຝ່າຍພະລາຊະອານາຈັກລາວນີ້ ຝ່າຍພະລາຊະອານາຈັກລາວນີ້ຫັ້ນ ເຮົາບໍ່ຮູ້ແລ້ວວ່າໃຜເປັນໃຜ ເພາະວ່າບ້ານແຕກສະແຫຼກຂາດ ຖືກພາຍທ້າຍມາຮອດປີ 1975 ນີ້ ມັນບ້ານເພິ່ນເຂົ້າມາຍຶດເອົາປະເທດເຮົານີ້ ໃຫ້ໄປເປັນຄອມມິວນິດ. ແຕ່ວ່າຂ້າພະເຈົ້າຊິເວົ້າຍ້ອນຄືນຫຼັງໜ້ອຍໜຶ່ງ ຫຼັງຈາກເຊັນສັນຍາ 1973 ກ່ອນຈະເຊັນສັນຍາຫັ້ນ ເຊັນສັນຍາຫັ້ນກໍວ່າ ໃນຄຳເຊັນສັນຍາໂຄງການເມືອງ 18 ຂໍ້ຫັ້ນ ມັນມີຫົກຂໍ້ຢູ່ຕ່າງປະເທດ ລະຫວ່າງອັນນ່າ ເປັນນະໂຍບາຍການຕ່າງປະເທດ 12 ຂໍ້ພາຍໃນປະເທດ. ແຕ່ເຮົາຈະເວົ້າໄວ້ພາຍໃນປະເທດນະ ມີ 12 ຂໍ້ ມີຫຍັງແດ່? ຂ້າພະເຈົ້າຈະເວົ້າລວມໄປໝົດ. ວ່າມີແຕ່ແນວດີໆ ພີ່ນ້ອງ ວ່າຈະໃຫ້ລາວນີ້ເຂົ້າກັນດ້ວຍສັນຕິວິທີ ບໍ່ໃຫ້ມີການຂ້າຟັນລັນແທງກັນແລ້ວ ຊິພາກັນໂຮມກັນທັງຊ້າຍທັງຂວາ ຝ່າຍລາວອິດສະຫຼະກັບຝ່າຍພະລາຊະອານາຈັກລາວນີ້ເຂົ້າຫາກັນ ຝ່າຍເປັນກາງເຂົ້າຫາກັນ ຫັນໜ້າເຂົ້າຫາກັນ ຈັບມືຖືແຂນ ວ່ານ້ອຍວ່າໃຫຍ່ ຈົນໄດ້ແຕ່ງເພງວ່າສັນຕິພາບມາແລ້ວ ສຸພັນນະວົງກໍເຂົ້າມາລວມ ເຂົ້າມາລວມ ແລ້ວວ່າຊິໃຫ້ລາວນີ້ພາກັນສ້າງສາພັດທະນາປະເທດຊາດເມືອງ ຊິບໍ່ໃຫ້ມີການຂ້າຟັນລັນແທງກັນອີກ ບໍ່ໃຫ້ມີການເອົາປຽບເອົາລັດກັນອີກ ຫັ້ນນະ. ອັນນີ້ແຫຼະບັນຫາຂອງມັນ ພີ່ນ້ອງ ບັນຫາຂອງມັນຫັ້ນ. ແລ້ວເວລານັ້ນ ຄັນວ່າເຊັນສັນຍາແລ້ວ ກໍເລີຍຄຳສັ່ງປົດອາວຸດເນາະ ຄຳສັ່ງປົດອາວຸດ ປົດອາວຸດ. ເປັນຫຍັງຈັ່ງປົດ? ເພາະວ່າຢາກໃຫ້ລາວນີ້ມີຄວາມສະຫງົບສຸກ ບໍ່ໃຫ້ລາວນີ້ມີການຂ້າຟັນລັນແທງອີກ. ຄັນຍັງມີອາວຸດຢູ່ນີ້ ມັນຈະຕ້ອງໄດ້ສູ້ກັນ ວ່າຊັ້ນຊະ. ແລ້ວຝ່າຍຂວາເຮົານີ້ ຝ່າຍພະລາຊະອານາຈັກລາວນີ້ກໍຖືວ່າເປັນຄຳທີ່ວ່າອ່ອນນ້ອມແຫຼະທີ່ສຸດແຫຼະ ແຕ່ວ່າຄຳເຂົ້າໃຈວ່າຕ້ອງການ ດຽວນີ້ເຮົາບໍ່ຢາກໃຫ້ມີສົງຄາມແຫຼະ ເພາະລາວເຮົານີ້ເປັນຫົວເມືອງຂຶ້ນຂອງຊາດອື່ນນັ້ນ ບໍ່ແມ່ນແຕ່ວ່າໜ້ອຍໆເດ້ ຫຼາຍຮ້ອຍປີ ພີ່ນ້ອງ. ຫຼັງຈາກພະເຈົ້າສຸລິຍະວົງສາສະຫວັນນະຄົດແລ້ວ ໄທເປັນຫົວເມືອງຂຶ້ນຂອງໄທ ຂອງສະຫຍາມນີ້ ຈົນເສຍພາກອີສານນີ້ 16 ຈັງຫວັດໃຫ້ພາກ ອັນນ່າ ໃຫ້ໄທນີ້ ກໍແມ່ນຂອງລາວເຮົາ ເຫັນບໍ່? ອັນນີ້ກໍແມ່ນຂອງປະເທດລາວເຮົາ ເຮົາເສຍໄປ. ຕໍ່ມາຝຣັ່ງເສດເຂົ້າມາຄວບຄຸມ ເຂົ້າມາຄວບຄອງ ເຮົາກໍເສຍຫຼາຍແນວເດ້ ຝຣັ່ງເສດເຂົ້າມາຄວບຄອງ. ແຕ່ກີ້ກໍລາວເຮົານີ້ໃຊ້ເງິນກີບ ເງິນຮ່າງ ເງິນສົດໆນີ້ແຫຼະ ຝຣັ່ງເອົາເງິນເຈ້ຍມາປ່ຽນໃຫ້ ກໍຄົນລາວເຮົານີ້ພາກັນລຸກຂຶ້ນຕໍ່ສູ້ ຄືເຈົ້າເພັດຊະລາດພາລຸກຂຶ້ນຕໍ່ສູ້. ຝຣັ່ງເສດກໍຢາກປ່ຽນພາສາລາວ ກໍເຮົາໄດ້ຕໍ່ສູ້ອີກ. ກໍຍ້ອນວ່າ ອັນນີ້ແຫຼະ ກໍຍ້ອນວ່າເຈົ້າເພັດຊະລາດໄດ້ ຄັນຊິເວົ້າຢ່າງໜຶ່ງຫັ້ນ ກໍການຕໍ່ສູ້ຂັບໄລ່ຝຣັ່ງເສດ. ແລ້ວດິນດອນຕອນຫຍ້າທີ່ເຮົາເສຍຈາກກະແຈະຊຽງແຕງຂອງຂະເໝນນີ້ ກໍແມ່ນຂອງລາວ. ອັນທີ່ເກີດມີບັນຫາກັນທຸກມື້ນີ້ກັບຂະເໝນນີ້ ໃນສະໄໝກ່ອນ ຝຣັ່ງລະເອົາໄປໃຫ້ຂະເໝນ ແລກກັບດິນສອງແຂວງ ເຫັນບໍ່? ແລກກັບດິນສອງແຂວງ ອັນຂໍຈາກໄທຫັ້ນ ເອົາມາ ອັນນ່າ ສອງແຂວງນະ ອັນນ່າ ແຂວງຈຳປາສັກກັບແຂວງໄຊຍະບູລີນີ້ ເອົາມາໃຫ້ລາວ. ແລ້ວ ອັນນ່າ ຝຣັ່ງມັນລະຕັດເອົາດິນນັ້ນ ອັນນ່າ ຢູ່ແຖວອັນຫຍັງ ກໍສຸລິນນີ້ ສີສະເກດນີ້ ເອົາໄປໃຫ້ໄທ. ນີ້ນະ ອັນນີ້ລະຫວ່າງສອງສາມປະເທດນີ້ ເພິ່ນແບ່ງປັນກັນແນວນັ້ນ ໃນລະຫວ່າງສະໄໝຝຣັ່ງເສດເນາະ. ສະນັ້ນຈັ່ງວ່າເຮັດໃຫ້ລາວເຮົານີ້ບໍ່ພໍໃຈ ຈຶ່ງໄດ້ລຸກຂຶ້ນຕໍ່ສູ້ໃນສະໄໝເຈົ້າເພັດຊະລາດ. ແລ້ວໃນເມື່ອຝຣັ່ງມອບເອກະລາດໃຫ້ແລ້ວເນາະ 1954 ເພິ່ນຍັງມີສົງຄາມຕິດຕໍ່ຕໍ່ເນື່ອງຂຶ້ນມາອີກ ເຫັນບໍ່? ຕິດຕໍ່ຕໍ່ເນື່ອງຂຶ້ນມາວ່າລາວເຮົານີ້ມີເອກະລາດລຽບຮ້ອຍແລ້ວ. ມາຮອດ 1973 ກໍໄດ້ມາເຊັນສັນຍາກັນ ເພາະລາວກັບລາວກໍຕໍ່ສູ້ກັນ ແຕ່ວ່າລາວພວກໜຶ່ງຕໍ່ສູ້ຫັ້ນແມ່ນໄປເອົາແກວເຂົ້າມາ ເຫັນບໍ່? ເອົາແກວເຂົ້າມາ ມາລຸກລານປະເທດລາວ. ສະນັ້ນຈັ່ງວ່າແກວຕາຍຫຼາຍຢູ່ໃນເມືອງລາວ ຍ້ອນຖືກລະເບີດ ຍ້ອນທະຫານພະລາຊະອານາຈັກລາວເຮົານີ້ແຫຼະ ຖືກສູ້ລົບກັນ ແກວຕາຍຫຼາຍ. ຂ້າພະເຈົ້າກໍເຫັນລະ ເຫັນ ອັນນີ້ແມ່ນຂ້າພະເຈົ້າຂໍເປັນສັກຂີພະຍານໃຫ້ພີ່ນ້ອງເນາະ. ແລ້ວສະນັ້ນຍັງວ່າ ໃນເມື່ອການເຊັນສັນຍາ 1975 ນັ້ນ 73 ເຊັນສັນຍາແລ້ວ ອັນເຊັນ 73 ໂທດ ແລ້ວ 2 ປີໄລຍະນັ້ນ ໄລຍະເຊັນສັນຍາມາຮອດ 1975 ວັນທີ 2 ໄກສອນເພິ່ນນຳເອົາກຳລັງແກວເຂົ້າມາຍຶດອຳນາດ ຍຶດເບິດປະເທດລາວ ເພາະວ່າມັນກໍຍຶດໄດ້ແລ້ວ ຂອງຄົນບໍ່ມີອາວຸດເດ້ ມັນຊິຍາກຫຍັງ ຈັບເອົາຄົນບໍ່ມີອາວຸດ ມັນຊິຍາກດອກ. ນີ້ແຫຼະ ຄັນຈັບເອົາໄປແລ້ວ ເອົາໄປສຳມະນາ ໄປຄຸມຂັງ ໄປຂ້າຖິ້ມ ກໍມີເອົາຮອດພະບາດສົມເດັດພະເຈົ້າມະຫາຊີວິດໄປພຸ້ນແຫຼະ ສຳມະນາ ອັນ ກໍບໍ່ເວົ້າແຫຼະເນາະ ຂອງແນວເພິ່ນຈັບເອົາໝົດເດ້ ຜູ້ຢູ່ໃນຂ້າລາຊະການ ທະຫານ ຕຳຫຼວດ ຂອງຝ່າຍພະລາຊະອານາຈັກລາວນີ້ ຈັບໄປໝົດ. ແລ້ວບໍ່ພຽງແຕ່ເທົ່ານັ້ນ ພວກພໍ່ຄ້າຊາວຂາຍ ພໍ່ໄຮ່ພໍ່ນານີ້ກໍຖືກບີບບີ້ຂົ່ມເຫງ. ສະນັ້ນຍັງວ່າ ເວລານັ້ນປະເທດລາວເຮົານີ້ ຄົນລາວເຮົາຈຶ່ງໄດ້ແຕກສະຫຼຸພູຜາຍໜີຈາກປະເທດນີ້ 700,000 ຄົນ. ຜູ້ລາງຄົນກໍພໍໄປຖືກຄຸກບ່ອນສຳມະນາພຸ້ນ ເພິ່ນຈັບໄປ. ລູກເມຍຢູ່ທາງບ້ານບໍ່ໄດ້ໄປ ເຂົາກໍມາບີບບີ້ຂົ່ມເຫງ ຢູ່ບໍ່ໄດ້ ກິນບໍ່ເປັນ ກໍຈຳເປັນຕ້ອງຫອບລູກຫອບເຕົ້າໂຕນໜີ. ຜົວກໍຍັງໄປສຳມະນາຢູ່ພຸ້ນ ຖືກຄຸກຕາຍຢູ່ສຳມະນາມັນກໍມີ. ຜູ້ລາງຄົນກໍລອດອອກມາຈາກສຳມະນາ ແລ່ນມານຳເມຍຢູ່ເທົ່າຄຸມື້ນີ້ ຢູ່ປະເທດສະຫະລັດອາເມລິກາ ຢູ່ຝຣັ່ງເສດນີ້ກໍມີ ບໍ່ອຶດບໍ່ຢາກ. ອັນນີ້ແຫຼະ ຂ້າພະເຈົ້າຢາກແຍງໃຫ້ຍາດຕິພີ່ນ້ອງເຮົາເຫັນວ່າ ພຶດຕິກຳຂອງລະບອບຄອມມູນິດມັນຮຸນແຮງຮ້າຍສ່ຳໃດ ເຫັນບໍ່? ສະນັ້ນ ຂ້າພະເຈົ້າຢາກຍ້ອນຄືນມາອີກໜ້ອຍໜຶ່ງວ່າ ອາເມລິກາຕ້ານສົງຄາມຢູ່ໃນຫວຽດນາມດ້ວຍເຫດຜົນອັນໃດ? ຍ້ອນວ່າບໍ່ຢາກໃຫ້ລາວເຮົານີ້ເປັນຄອມມູນິດ ເພາະວ່າຮູ້ແລ້ວວ່າຄອມມູນິດນີ້ມັນບໍ່ດີ ມັນເປັນລະບອບບີບບີ້ຂົ່ມເຫງ ມັນເປັນລະບອບທີ່ວ່າເປັນລະບອບໃນອັນນ່າ ແມ່ນຫຍັງ ຜະເດັດການ. ເຫັນບໍ່? ສະນັ້ນຈັ່ງວ່າເຮົາເຫັນໄດ້ວ່າລະບອບຄອມມູນິດນີ້ມັນຊ່ອຍເຫຼືອທ່ານບໍ່? ມັນບໍ່ໄດ້ຊ່ອຍ ມັນມີແຕ່ກິນເຈົ້າ. ຄອມມູນິດໃຫຍ່ກິນຄອມມູນິດນ້ອຍ. ເປັນຫຍັງເຮົາເຫັນໄດ້ແນວໃດ? ຄືເຊັ່ນຕົວຢ່າງລາວເຮົານີ້ເລີຍ ປະເທດລາວເຮົານີ້ແຫຼະ ຄອມມູນິດຫວຽດນາມ ຄອມມູນິດຈີນຄວບຄຸມໄດ້ແລ້ວ ໄມ້ຕອກຂອກຕາກໍບໍ່ຍັງ ບໍ່ແຮ່ ບໍ່ກົ່ວ ບໍ່ຊືນ ບໍ່ຫຍັງກໍບໍ່ຍັງ ມັນຂົນເອົາໄປໝົດ. ອັນນີ້ແຫຼະເຂົາເອີ້ນວ່າຄອມມູນິດໃຫຍ່ກິນຄອມມູນິດນ້ອຍ. ແລ້ວໃນການຊ່ວຍເຫຼືອມີຫຍັງແດ່? ເຮົາຍົກຕົວຢ່າງເຫັນວ່າ ຢູ່ໃນປະເທດເຮົາເນາະ ຈີນມາຊ່ອຍເຫຼືອສ້າງເດີ່ນ ແມ່ນຫຍັງ ສະໜາມ ແມ່ນຫຍັງ ສະໜາມກິລາຊີເກມ ແລກກັບບຶງທາດຫຼວງ. ອັນນີ້ເຫັນບໍ່? ຄັນມັນບໍ່ມີແນວໃດ ມັນບໍ່ຊ່ອຍໃດ. ຂ້າພະເຈົ້າຢາກເວົ້າແຕກຕ່າງກັນກັບລັດຖະບານອາເມລິກາ. ລັດຖະບານອາເມລິການີ້ຊ່ອຍໂດຍທີ່ວ່າບໍ່ໄດ້ຕ້ອງການສິ່ງຕອບແທນ, ແມ່ນເພື່ອສິດທິເສລີພາບ ປະຊາທິປະໄຕຂອງມະນຸດ, ເພື່ອຄວາມເປັນທຳ. ອັນນີ້ແມ່ນລັດຖະບານອາເມລິກາຊ່ອຍ. ແລ້ວເຮົາເຫັນໄດ້ຢ່າງໜຶ່ງເນາະ, ປະຊາຊົນທີ່ອົບພະຍົບໜີຈາກປະເທດໃດກໍຕາມໃນໂລກນີ້ ໜີຈາກລະບອບຢູ່ໃນອັນນ່າສົງຄາມ ບໍ່ເຄີຍໜີແລ່ນໄປຫາຄອມມູນິດ, ບໍ່ເຄີຍເຫັນ. ອົບພະຍົບຫຼົບໄພ ບໍ່ເຄີຍເຫັນແລ່ນເຂົ້າໄປຫາປະເທດຄອມມູນິດ, ແລ່ນມາຫາໂລກເສລີທັງນັ້ນ. ປົບມາທາງນີ້ ເປັນຫຍັງຈະປົບມາທາງນີ້? ເພາະມັນມີຄວາມເປັນທຳ, ເພາະມັນມີເສລີພາບ ປະຊາທິປະໄຕ, ມີຟຣີດອມ. ເຫັນບໍ່ລະ? ແລ້ວປະເທດລາວເຮົານີ້ 42 ປີ ຕົກຢູ່ເປັນຂາດພາຍໃຕ້ຂອງຄອມມູນິດ. ເຫັນບໍ່? ໃນໄລຍະ 42 ປີ ມີຫຍັງ? ປະເທດລາວ ປະຊາຊົນລາວຖືກບີບບີ້ຂົ່ມເຫງ. ຄວາມຈິງແລ້ວ ຄົນລາວກັບຄົນລາວກໍມີຄວາມອີດູກູນາກັນເດ້, ບໍ່ຢາກບີບບີ້ຂົ່ມເຫງ, ແຕ່ຈຳເປັນຕ້ອງໄດ້ບີບ, ຈຳເປັນຕ້ອງໄດ້ຂ້າເຈົ້າ. ຍ້ອນຫຍັງ? ຍ້ອນລະບອບ. ຄັນເຈົ້າບໍ່ຂ້າ ຜູ້ນີ້ ບັນດານາປະຊາຊົນເຈົ້າ ເຂົາກໍຊິຂ້າເຈົ້າ. ຈັ່ງຊັ້ນຕົວະ ເພິ່ນຈັ່ງເຮັດຄຸມື້ນີ້ເນາະ. ສະນັ້ນຈັ່ງວ່າ ບໍ່ເງິນບໍ່ຄຳກໍຍອມໃຫ້ເຂົາ, ໄມ້ຕອກຂອກຕາກໍຍອມໃຫ້ເຂົາຂາຍໃນລາຄາຖືກໆ. ຄຳວ່າ ບໍ່ແມ່ນວ່າໃຫ້ລ້າ, ບໍ່ແມ່ນໃຫ້ເຂົາລ້າໆດອກ, ແຕ່ວ່າເພິ່ນກໍມີວ່າ ໂອ້ຍ ຂ້ອຍຊື້ຈາກເຈົ້າ, ແຕ່ວ່າຊື້ລາຄາຖືກ, ລັກເອົາພ້ອມ. ຍົວະເອົາພ້ອມ ລັກເອົາພ້ອມ ໃນລັກນີ້ນະ ກໍຕົວະໃຫ້ປະຊາຊົນໄປຂຸດເອົາອອກໄປຂາຍ. ລັດຖະບານກໍຄອມມູນິດນີ້ກໍ ລັດຖະບານຜູ້ປົກຄອງກໍ ພໍລັດຖະບານຜູ້ປົກຄອງຍາດກັນກັບປະຊາຊົນ, ຍາດຊັບສົມບັດຫັ້ນນະ, ປະຊາຊົນກໍໄດ້ຢູ່ດອກນ້ອຍໆ. ຜູ້ທີ່ວ່າມີໄດ້ຫັ້ນກໍແມ່ນພວກທີ່ວ່າມີອັນນັ້ນນະ ຕະກຸນຂອງອັນ ຫຼືວ່າອັນນ່າ ຍາດຕິພີ່ນ້ອງຂອງພັກລັດຫັ້ນແຫຼະ. ວ່າປະຊາຊົນແທ້ໆນີ້ບໍ່ໄດ້ດອກ. ເພິ່ນພັດມາຍາດເອົາຂອງປະຊາຊົນອີກ, ປະຊາຊົນທີ່ທຸກຍາກຫັ້ນນະ. ເຫັນບໍ່? ຄືຍາດເອົາດິນໄຮ່ດິນນາຂອງເຂົາເຈົ້າໄປຂາຍໃຫ້ນາຍທຶນ, ໄປຂາຍໃຫ້ເຂົາປູກຢາງພາລາ, ປູກຢາງ ອັນ ກ້ວຍ ຫຼືວ່າໃນໂຄງການຕ່າງໆ. ອັນນັ້ນນະ ເພິ່ນເວົ້າວ່າຄອມມູນິດໃຫຍ່ກິນຄອມມູນິດນ້ອຍ. ແລ້ວພາຍໃນປະເທດຫັ້ນກະ ລັດຖະບານນັ້ນນະ ຜະເດັດການນີ້ກະ ຜູ້ຮັບໃຊ້ນີ້ກະໄປຍາດເອົາຂອງປະຊາຊົນອີກຕື່ມ. ເຫັນບໍ່? ອັນນີ້ມັນເປັນລະບອບທີ່ບໍ່ດີ. ສະນັ້ນຈັ່ງວ່າ ອັນນີ້ແຫຼະ ເພິ່ນເວົ້າວ່າການຊ່ວຍເຫຼືອເນາະ, ຄິດວ່າປະຊາຊົນລາວ ຄົນລາວເຮົາດຽວນີ້ຄວນຈະຮັບຮູ້ຮູ້ຈັກແລ້ວ, ຈຶ່ງເຫັນວ່າໃນລະບອບຄອມມູນິດນັ້ນ ມັນບໍ່ມີຄວາມຍຸຕິທຳ. ການຊ່ວຍເຫຼືອນີ້ ຄັນການຊ່ວຍເຫຼືອເພິ່ນໃຫ້ ເພິ່ນໃຫ້ກະແມ່ນມີສິ່ງຕອບແທນ. ຈຶ່ງຫັນໜ້າ ເຫັນບໍ່? ຂ້າພະເຈົ້າຈຶ່ງເວົ້າໃນຄັ້ງແລກ ໃນຕອນທີແລກນີ້ ຂ້າພະເຈົ້າຈຶ່ງເອົາຄລິບຕົວນັ້ນຂຶ້ນມາໃຫ້ຍາດຕິພີ່ນ້ອງເບິ່ງວ່າ ຈັ່ງວ່າເພິ່ນຫັນໜ້າເຂົ້າມາຫາລັດຖະບານອາເມລິກາແລ້ວດຽວນີ້. ຈັ່ງວ່າມີການເຊັນສັນຍາ, ການກອງປະຊຸມ, ການຊິໃຫ້ການຊ່ວຍເຫຼືອແນວນັ້ນແນວນີ້. ນຳລັດຖະບານອາເມລິກາ. ແຕ່ວ່າລັດຖະບານອາເມລິການີ້ ເພິ່ນມີຂໍ້ແມ້ເດ້. ເຈົ້າເອົາຫຍັງນຳຂ້ອຍນີ້? ຂ້ອຍຢາກໃຫ້ເຈົ້າເຮັດແນວນີ້ ໃຫ້ເຈົ້າມີສິດທິເສລີພາບ ເປັນ ບໍ່ຢາກໃຫ້ບີບບີ້ຂົ່ມເຫງພິພາກປະຊາຊົນ. ອັນນີ້ເປັນຄວາມຍຸຕິທຳຂອງເພິ່ນ. ຄັນເພິ່ນວ່າ ໂອ້ ເຈົ້າຢາກປ້ອງກັນປະເທດເຈົ້າ ຂ້ອຍກໍຊິຊ່ວຍເຫຼືອປ້ອງກັນເຈົ້າ ຢູ່ໃນຄວາມຍຸຕິທຳ. ແຕ່ເຈົ້າຕ້ອງປ່ຽນໂຕນີ້ເດ້ ປ່ຽນໃຫ້ເປັນປະເທດທີ່ມີສິດທິເສລີພາບ ປະຊາທິປະໄຕ ໃຫ້ປະຊາຊົນມີສິດ ມີຟຣີດອມ. ອັນນີ້ນະແມ່ນຈຸດສຳຄັນເນາະ ພີ່ນ້ອງເນາະ. ເວົ້າມາຮອດນີ້ ຂ້າພະເຈົ້າກໍຢາກເປັນເວົ້າ ອັນນ່າ ເວົ້າມາແບບເດີນລັດຕັດຕອນ ກໍຄົງວ່າຍາດຕິພີ່ນ້ອງກໍຄົງເຂົ້າໃຈຢູ່ ເພາະວ່າເວລາເຮົາກໍຍັງເຫຼືອໜ້ອຍທີ່ສຸດເນາະ. ຂ້າພະເຈົ້າຂໍມອບໄມນີ້ຄືນໃຫ້ທ່ານຈັນທະຈອນ ແກ້ວສະຫວ່າງ ເປັນຜູ້ເພີ່ມເຕີມເນາະ. ຂໍຂອບໃຈນຳລຸງສົມຈິດເນາະ ທີ່ເວົ້າມາຫັ້ນ ຫວັງວ່າພໍ່ແມ່ພີ່ນ້ອງເຮົາຄົງຈະເຂົ້າໃຈ ຄົງຈະເຫັນໄດ້ດ້ວຍຕົນເອງ. ໂດຍສະເພາະພວກເຮົາຊິສັງເກດເຫັນວ່າ ໃນລະບອບຜະເດັດການ ຫຼື ໃນລະບອບຄອມມິວນິດນີ້ ເມື່ອເວລາເຂົາຊ່ອຍແລ້ວ ເຂົາຊ່ອຍຫຍັງ? ເຮົາເຫັນໄດ້ແນວນີ້ ໜຶ່ງ ຊ່ອຍອາວຸດໃຫ້ເຈົ້າມາຂ້າກັນ, ຊ່ອຍໃຫ້ເຈົ້າກອບໂກຍ, ຊ່ອຍໃຫ້ເຈົ້າແບ່ງແຍກປະຊາຊົນ, ຊ່ອຍໃຫ້ປະຊາຊົນເຈົ້າ ຂົ່ມຂູ່ປະຊາຊົນເຈົ້າ. ເຫັນບໍ່? ຕົວຢ່າງ ພໍ່ແມ່ພີ່ນ້ອງມີປາກມີສຽງບໍ່? ລູກຫຼານເຮົານີ້ ແມ່ນບໍ່ໄດ້ຮູ້ຈັກຫຍັງເບິດວ່າ ພວກເຮົາມີຄວາມມຸ່ງມາດປາດຖະໜາແນວໃດເພື່ອເຂົາເຈົ້າ. ເປັນຫຍັງເຮົາຈຶ່ງມີຄວາມມຸ່ງມາດປາດຖະໜາອັນແຮງກ້າ? ແມ່ນຍ້ອນເຮົາມີຄວາມກະຕັນຍູກະຕະເວທີຕາ ເພາະເຮົາໄດ້ຮັບຄວາມເປັນທຳຈາກລະບອບເສລີປະຊາທິປະໄຕທີ່ມີຄວາມເປັນທຳທີ່ສຸດ. ຈັ່ງຊັ້ນຈັ່ງວ່າ ຢາກໃຫ້ລູກຫຼານເຮົາໃຫ້ເຂົ້າໃຈວ່າ ພວກເຮົາບໍ່ໄດ້ແມ່ນສັດຕູກັບພໍ່ແມ່ພີ່ນ້ອງປະຊາຊົນລາວ, ພວກເຮົາເປັນສັດຕູກັບລະບອບຜະເດັດການ, ລະບອບຄອມມິວນິດອັນນີ້, ລະບອບຂູດຮີດນີ້, ລະບອບແບ່ງແຍກ, ລະບອບທຳລາຍເຊື້ອຊາດນີ້. ຈັ່ງຊັ້ນລະ ພໍ່ແມ່ພີ່ນ້ອງຕ້ອງເຂົ້າໃຈໃຫ້ດີ, ໂດຍສະເພາະແມ່ນລູກຫຼານເກີດໃໝ່ໃຫຍ່ລຸນ ທີ່ເຂົາໄດ້ສ່ຽມສອນເອົາໄປຮຽນຢູ່ໃນຫວຽດນາມ, ໃຫ້ນິຍົມຫວຽດນາມ, ໃຫ້ນິຍົມວັດຖຸ, ໃຫ້ນິຍົມຄວາມເປັນອັນວີລະບຸລຸດຂອງໂຮຈິມິນ. ມັນບໍ່ແມ່ນບັນພະບຸລຸດເຮົາ, ມັນແມ່ນຜູ້ຫວັງກືນກິນປະເທດເຮົາ. ພໍ່ແມ່ພີ່ນ້ອງລູກຫຼານ ໃຫ້ຄິດນຳກັນດີໆ. ພວກເຮົາບໍ່ໄດ້ໃສ່ຮ້າຍປ້າຍສີ. ພວກເຮົາບໍ່ໄດ້ເວົ້າໃຫ້ຍົກຍໍປົວປັ້ນວ່າຄວາມຈິງມັນຢູ່ໃສ. ມີບ່ອນໃດທີ່ສະຫະລັດອາເມລິກາ ຫຼື ຈັກກະພັດຝຣັ່ງໄດ້ຍຶດເອົາປະເທດ ດິນດອນຕອນຫຍ້າຂອງລາວ? ບໍ່ມີ. ມີແຕ່ຈັກກະພັດທ້ອງຖິ່ນເທົ່ານັ້ນ. ພໍ່ແມ່ພີ່ນ້ອງເບິ່ງດີໆເດີ, ລູກຫຼານໃຫ້ເບິ່ງດີໆ. ສະຫະລັດອາເມລິກາເຂົ້າໄປຊ່ອຍເຫຼືອລາວໃນສະໄໝກ່ອນ, ອັນທີ່ຍັງເຫຼືອຄ້າງຢູ່ ໂຮງຮຽນ ມະຫາວິທະຍາໄລດົງສະພັງເມິກ ກະແມ່ນສະຫະລັດອາເມລິກາເປັນຜູ້ສ້າງໃຫ້. ໂຮງຮຽນຝາກງຸ່ມຕ່າງໆ ທີ່ວ່າເຮົາຍັງເຫຼືອຫຼໍ ມະຫາວິທະຍາໄລຕ່າງໆ ທີ່ເຫຼືອຫຼໍຫັ້ນ ກະແມ່ນສະຫະລັດອາເມລິກາ ແລະ ສາທາລະນະລັດຝຣັ່ງເສດ ຊ່ອຍເຫຼືອທັງນັ້ນ. ພວກເຮົາມີມະຫາວິທະຍາໄລຫຼາຍໆມະຫາວິທະຍາໄລ, ການປິ່ນປົວ, ການຊ່ອຍເຫຼືອພໍ່ແມ່ພີ່ນ້ອງປະຊາຊົນ ກະແມ່ນມີແຕ່ພວກເພິ່ນເປັນຜູ້ຊ່ອຍເຫຼືອເຮົາ, ພວກເຮົາຈັ່ງຢູ່ໄດ້. ອັນນີ້ແຫຼະພໍ່ແມ່ພີ່ນ້ອງ, ຄັນຖ້າວ່າຜູ້ໃດຫາກເຂົ້າໃຈໃນເລື່ອງນີ້ ແມ່ນຈະບໍ່ນິຍົມຊົມຊອບກັບລະບອບອັນນີ້, ເພາະວ່າລະບອບອັນນີ້ມີແຕ່ລະບອບທີ່ວ່າທຳລາຍ, ທຳລາຍໄປເດ້, ທຳລາຍຫຼິ້ນກິນຟຸມເຟືອຍ, ທຳລາຍວັດທະນະທຳອັນດີງາມ, ທຳລາຍຮີດຄອງປະເພນີທີ່ເໝາະສົມກັບພູມລຳເນົາກັບປະເທດເຮົາ. ອັນນີ້ແຫຼະລູກຫຼານຕ້ອງເຂົ້າໃຈໃຫ້ດີ. ພວກເຮົາທີ່ຕົກເປັນອົບພະຍົບຢູ່ໃນປະເທດທີສາມນີ້ ແມ່ນພວກທ່ານໄດ້ຮັບຜົນປະໂຫຍດຈາກແຮງພາສີແຮງງານຂອງພວກເຮົາ ທີ່ສະຫະລັດອາເມລິກາໄປຊ່ອຍເຫຼືອຫັ້ນ ແມ່ນລ້ວນແລ້ວແຕ່ເງິນພາສີຂອງພໍ່ແມ່ພີ່ນ້ອງປະຊາຊົນຊາວອາເມລິກັນທັງໝົດ, ຊຶ່ງວ່າຢູ່ໃນຫັ້ນແມ່ນອົບພະຍົບຄົນລາວທີ່ໄດ້ໄປທຳງານເສຍພາສີໃຫ້ປະເທດ ແລ້ວເພິ່ນຈັ່ງໄດ້ເອົາງົບປະມານຕ່າງໆ ທີ່ວ່າໄດ້ນຳເຫື່ອນຳແຮງຂອງພວກເຮົາ. ຄັນເວົ້າພວກເຈົ້າວ່າ ພວກເຈົ້າບໍ່ໄດ້ຊ່ອຍເຫຼືອຫຍັງຂ້ອຍເດ້, ມີແຕ່ອາເມລິກາຊ່ອຍເຫຼືອ. ອາເມລິກາຊ່ວຍເຫຼືອກໍແມ່ນເງິນພາສີຂອງພໍ່ແມ່ພີ່ນ້ອງປະຊາຊົນທີ່ໄປຢູ່ໃນປະເທດເຫຼົ່ານັ້ນ ໄດ້ເສຍພາສີເພື່ອໃຫ້ມາຊ່ອຍເຫຼືອປະເທດຊາດບ້ານເມືອງ. ຈັ່ງຊັ້ນລະຈັ່ງວ່າ ມາຮອດນີ້ກະແມ່ນເວລາຂອງເຮົາກະຊິໄດ້ສິ້ນສຸດລົງ. ຈັ່ງຊັ້ນຂໍເຊີນຍາລຸງສົມຈິດໄດ້ສະຫຼຸບ ແລະກະເຮົາກະອຳລາຄາຈາກພໍ່ແມ່ພີ່ນ້ອງເຮົາໄປ. ອັນຖ້າລຸງສົມຈິດຍັງຢູ່ຫັ້ນກະຂໍເຊີນເດີ. ສະຫຼຸບເລີຍ ຂອບໃຈນຳທ່ານເນາະ. ໃນວາລະສຸດທ້າຍນີ້ ຂ້າພະເຈົ້າພ້ອມດ້ວຍຈັນທະຈອນ ແກ້ວສະຫວ່າງ ຜູ້ສົນທະນາມື້ນີ້ ພວກຂ້າພະເຈົ້າຢາກຂໍສະຫຼຸບຈັ່ງຊີ້ເນາະ. ໝາຍຄວາມວ່າໃນສອງບັນຫາທີ່ວ່າຂ້າພະເຈົ້າໄດ້ເວົ້າມານີ້ ບັນຫາທີໜຶ່ງກໍແມ່ນວ່າ ສະຫະລັດອາເມລິກາກັບລັດຖະບານລາວ ໄດ້ເຊັນສັນຍາ ຫຼືວ່າໄດ້ຕົກລົງກອງປະຊຸມຄັ້ງທີ 12 ວ່າຈະໃຫ້ການຊ່ວຍເຫຼືອທາງດ້ານການທະຫານ, ທາງດ້ານເສນາລັກ ຫຼືວ່າການພະຍາບານ, ທາງດ້ານເສນາລັກ ແລະ ທາງດ້ານສິດທິເສລີພາບປະຊາທິປະໄຕ ຢູ່ໃນປະເທດລາວ. ແລ້ວອັນນີ້ແມ່ນກອງປະຊຸມຢູ່ໃນວັນທີ 12 ບໍ່ແມ່ນ ຄັ້ງທີ 12 ວັນທີ 28 ເດືອນອອກກັສທີ່ຜ່ານມານີ້ເນາະ ໄວມໍ່ໆນີ້ເນາະ ພີ່ນ້ອງເນາະ. ແລະ ອັນທີສອງລະແມ່ນພວກເຮົາໄດ້ເວົ້າ ຂ້າພະເຈົ້າໄດ້ເວົ້າເລື່ອງ ສົນທະນາໃນເລື່ອງປະຫວັດສາດຄືນຫຼັງ ແຕ່ວ່າເປັນດ້ວຍເຫດຜົນອັນໃດ ອາເມລິກາຈຶ່ງເຂົ້າໄປທຳສົງຄາມຢູ່ໃນປະເທດລາວ ແລະ ຖິ້ມລະເບີດໃສ່ປະເທດລາວ. ຜູ້ລາງຄົນກໍເຂົ້າໃຈວ່າອາເມລິກາເຂົ້າໄປລຸກລານ, ອັນນັ້ນມັນບໍ່ແມ່ນເຈດຕະນາຂອງອາເມລິກາເຂົ້າໄປລຸກລານ, ແມ່ນເຈດຕະນາຂອງອາເມລິການີ້ບໍ່ຢາກໃຫ້ປະຊາຊົນລາວ, ຄົນລາວນີ້ເປັນຄອມມູນິດ. ເພາະວ່າຄັນເປັນຄອມມູນິດແລ້ວ ປະເທດລາວນີ້ມັນຕົກທຸກຍາກ, ປະຊາຊົນລາວນີ້ທຸກຍາກ, ທຸກຍາກ ຖືກບີບຄັ້ນຂົ່ມເຫງ, ຊັບໃນດິນສິນໃນນ້ຳກໍຖືກເຂົາມາຍຶດເອົາໄປຈົນໝົດ, ຖືກເຂົາເອົາໄປຈົນໝົດ ຄືວ່າ ຄືເຮົາເຫັນມາຜ່ານມາແຫຼະ. ສະນັ້ນຈັ່ງວ່າດຽວນີ້ຂ້າພະເຈົ້າເຫັນໄດ້ວ່າລັດຖະບານລາວ ກໍເປັນຄົນລາວ ຈັ່ງວ່າມີຈິດໃຈຢາກຟື້ນຟູຕົວເອງ, ຈັ່ງຫັນໜ້າເຂົ້າມາຫາໂລກເສລີ ມາຈັບມືຖືແຂນກັບສະຫະລັດອາເມລິກາເນາະ. ຫວັງວ່າຍາດຕິພີ່ນ້ອງເຮົາຄົງເຂົ້າໃຈໃນບັນຫານີ້. ສະນັ້ນຈັ່ງວ່າຂ້າພະເຈົ້າພ້ອມດ້ວຍທ່ານຈັນທະຈອນ ແກ້ວສະຫວ່າງ ມື້ນີ້ຂໍອຳລາຍາດຕິພີ່ນ້ອງຜູ້ຮັບຊົມຮັບຟັງຢູ່ທາງບ້ານ ບໍ່ວ່າຢູ່ໃຕ້ຢູ່ເໜືອຢູ່ໃສກໍຕາມ ຢູ່ທົ່ວທຸກມຸມໂລກນີ້ ແລະ ມາພົບກັບພວກຂ້າພະເຈົ້າອີກໃນວັນພະຫັດໜ້າເນາະ. ຂໍສະບາຍດີ.